ຜ່ານການລົງຕິດຕາມກວດກາເຫັນວ່ານັກໂທດໄດ້ຮັບການສຶກສາອົບຮົມ ແລະ ຝຶກອາຊີບ ຈຶ່ງເຮັດໃຫ້ຫາງສຽງດ້ານລົບຕໍ່ອົງການໄອຍະການປະຊາຊົນ ແລະ ອົງການທະຫານ. ເນື່ອງໃນໂອກາດທີ່ຄະນະຜູ້ແທນຈາກບັນດາກົມ, ຫ້ອງການ, ອົງການໄອຍະການປະຊາຊົນພາກແຂວງນະຄອນຫຼວງວຽງຈັນ ເຂົ້າຮ່ວມກອງປະຊຸມວຽກງານໄອຍະການປະຊາຊົນທົ່ວປະເທດປະຈຳປີ 2025 ແລະ ກອງປະຊຸມວຽກງານຕິດຕາມກວດກາການດຳເນີນຄະດີແພ່ງ ເຫັນໄດ້ວ່າຫຼາຍພາກສ່ວນ, ຫຼາຍຂະແໜງການສາມາດປະຕິບັດວຽກງານມີຜົນສຳເລັດໃນຫຼາຍດ້ານ. ເນາະ ແລະ ໃນມື້ນີ້ຂ້າພະເຈົ້າກໍມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ແລະ ຖືເປັນກຽດຢ່າງສູງ ທີ່ໄດ້ຕາງໜ້າໃຫ້ແກ່ອົງການໄອຍະການປະຊາຊົນແຂວງອຸດົມໄຊ ເຂົ້າຮ່ວມກອງປະຊຸມທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້. ເຊິ່ງກອງປະຊຸມຂອງພວກເຮົາໃນຄັ້ງນີ້ ກໍເປັນກອງປະຊຸມທີ່ສະຫຼຸບຕີລາຄາການຈັດຕັ້ງປະຕິບັດເນາະ ວຽກງານຂອງອົງການໄອຍະການປະຊາຊົນໃນທົ່ວປະເທດປະຈຳປີ 2025 ແລະ ທິດທາງແຜນການຈຸດສຸມທີ່ຈະຕ້ອງຈັດຕັ້ງປະຕິບັດໃນປີ 2026 ແລະ ນອກຈາກນີ້ ພວກເຮົາກໍຍັງໄດ້ຮັບຟັງເນາະ ແລະ ກໍປະກອບຄຳເຫັນຕໍ່ກັບການສະຫຼຸບການຈັດຕັ້ງປະຕິບັດການຕິດຕາມກວດກາການດຳເນີນຄະດີແພ່ງ ເປັນຕົ້ນກອງປະຊຸມໃນຄັ້ງນີ້ເນາະ ຖືວ່າໄດ້ສະຫຼຸບແຈ້ງ ຫຼືວ່າເວົ້າແຈ້ງຕໍ່ກັບກົດໝາຍວ່າດ້ວຍການດຳເນີນຄະດີແພ່ງ ແລະ ກົດໝາຍວ່າດ້ວຍອົງການໄອຍະການສະບັບປັບປຸງ ເຊິ່ງພວກເຮົາໄດ້ອາດຈະວ່າເປັນເອກະພາບກັນເນາະ ກ່ຽວກັບການຕິດຕາມກວດກາການດຳເນີນຄະດີແພ່ງ ເປັນຕົ້ນແມ່ນຕິດພັນກັບບຸກຄົນເນາະ ກ່ຽວກັບຄະດີການຄ້າ, ຄະດີຄອບຄົວ, ຄະດີແຮງງານອື່ນໆ ແມ່ນອົງການໄອຍະການປະຊາຊົນຂອງພວກເຮົາຖືວ່າໄດ້ອອກ ແລະ ໄດ້ມອບພາລະບົດບາດດັ່ງກ່າວຫັ້ນໃຫ້ສານປະຊາຊົນ. ແຕ່ອົງການໄອຍະການຂອງພວກເຮົາກໍຈະຕ້ອງສືບຕໍ່ໃນການຕິດຕາມກວດກາການດຳເນີນຄະດີແພ່ງ ເປັນຕົ້ນແມ່ນຕິດພັນກັບສິດຜົນປະໂຫຍດຂອງລັດເນາະ ຂອງເດັກ ແລະ ກໍຂອງຜູ້ທີ່ບໍ່ມີຄວາມສາມາດທາງດ້ານການປະພຶດເນາະ ແລະ ພວກຂ້າພະເຈົ້າ ເຊິ່ງເປັນອົງການໄອຍະການຂັ້ນທ້ອງຖິ່ນ ກໍພ້ອມແລ້ວເນາະ ທີ່ວ່າຈະນຳເອົາທິດທາງແຜນການໃນປີ 2025 ຂອງອົງການໄອຍະການປະຊາຊົນສູງສຸດ ເຊິ່ງຕິດພັນກັບມະຕິຂອງສະພາປະຊາຊົນຂັ້ນທ້ອງຖິ່ນ ທີ່ໄດ້ມີມະຕິຕໍ່ກັບການເຄື່ອນໄຫວຂອງອົງການໄອຍະການປະຊາຊົນ ເພື່ອເຮັດໃຫ້ແຜນທີ່ທາງອົງການໄອຍະການປະຊາຊົນສູງສຸດ ກໍຄືທາງມະຕິຂອງສະພາປະຊາຊົນທີ່ໄດ້ຮັບຮອງໃຫ້ໄດ້ຮັບການຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ຂ້າພະເຈົ້າມີຄວາມຮູ້ສຶກປີຕິຊົມຊື່ນທີ່ໄດ້ເຂົ້າຮ່ວມກອງປະຊຸມປະຈຳປີຂອງອົງການໄອຍະການປະຊາຊົນສູງສຸດ ເພື່ອສະຫຼຸບຕີລາຄາຄືນວຽກງານການຈັດຕັ້ງປະຕິບັດໃນໄລຍະ 1 ປີຜ່ານມາ ປີ 2025. ສະນັ້ນ ໃນໄລຍະ 1 ປີຜ່ານມາ ປີ 2025 ນີ້ ພາຍໃຕ້ການຊີ້ນຳນຳພາຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ໃນທົ່ວລະບົບອົງການໄອຍະການ ພວກເຮົາກໍໄດ້ຕັ້ງໜ້າປະຕິບັດໜ້າທີ່ວຽກງານຂອງຕົນ ເຮັດໃຫ້ໄດ້ຮັບຜົນສຳເລັດໃນຫຼາຍດ້ານ. ພ້ອມກັນນີ້ ກໍແມ່ນຖືວ່າໄດ້ອອກແຮງຕັ້ງໜ້າໃນການປະຕິບັດໜ້າທີ່ການຕິດຕາມກວດກາພາລະບົດບາດຕາມກົດໝາຍທີ່ກຳນົດ ເຊັ່ນ ການຕິດຕາມກວດກາການປະຕິບັດກົດໝາຍໃນທົ່ວສັງຄົມ ເຮັດໃຫ້ສັງຄົມໃນນະຄອນຫຼວງວຽງຈັນພວກເຮົາ ກໍຖືວ່າໄດ້ນັບມື້ໄດ້ຮັບຄວາມຍຸຕິທຳ ແລະ ໄດ້ເຂົ້າສູ່ລະບົບຂະບວນຍຸຕິທຳ ເຮັດໃຫ້ສັງຄົມພວກເຮົານັບມື້ໄດ້ຮັບການພັດທະນາທາງດ້ານວຽກງານຍຸຕິທຳ. ສະນັ້ນ ໃນໂອກາດທີ່ຂ້າພະເຈົ້າໄດ້ເຂົ້າຮ່ວມກອງປະຊຸມນີ້ ກໍບໍ່ມີຫຍັງ ຂໍຝາກເຖິງປະຊາຊົນ ແລະ ບັນດາທ່ານໃນທົ່ວສັງຄົມ ຕ້ອງອອກແຮງໃນການສ້າງສະຕິ ການເຄົາລົບລັດຖະທຳມະນູນ ແລະ ກົດໝາຍ ເພາະມີແຕ່ການເຄົາລົບ ແລະ ປະຕິບັດກົດໝາຍເທົ່ານັ້ນ ເຮັດໃຫ້ສັງຄົມພວກເຮົາໄດ້ມີຄວາມຍຸຕິທຳ ແລະ ກໍໄດ້ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນໃນທົ່ວສັງຄົມ ແລະ ເຮັດໃຫ້ສັງຄົມພວກເຮົານັບມື້ໄດ້ຮັບການພັດທະນາຍິ່ງໆຂຶ້ນໄປ. ຂໍຂອບໃຈ. ຂ້າພະເຈົ້າກໍມີຄວາມຮູ້ສຶກປີຕິ ແລະ ກໍເປັນກຽດຢ່າງສູງ ທີ່ໄດ້ຮັບເຊື້ອເຊີນມາເຂົ້າຮ່ວມກອງປະຊຸມສະຫຼຸບວຽກງານໄອຍະການປະຊາຊົນທົ່ວປະເທດ ປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ເຊິ່ງວ່າຜ່ານການຮັບຟັງບົດສະຫຼຸບຕີລາຄາການເຄື່ອນໄຫວວຽກງານໄລຍະ 1 ປີຜ່ານມາ ກໍເຫັນວ່າມີຫຼາຍວຽກງານທີ່ມີຜົນສຳເລັດ ຕາມລະດັບຂັ້ນໝາຍ, ໂດຍສະເພາະແມ່ນວຽກງານການເມືອງແນວຄິດຂອງພະນັກງານແຕ່ລະຂັ້ນ ກໍເຫັນວ່າຍັງຮັກສາຫຼາຍ ພູມຖານການເມືອງຍັງໜັກແໜ້ນເນາະ. ວຽກງານປັບປຸງກົງການຈັດຕັ້ງພັກລັດ ກໍຖືວ່າໄດ້ຮັບການພັດທະນາດີຂຶ້ນ, ໂດຍສະເພາະໃນສະແດງອອກໃນການຈັດຝຶກອົບຮົມໃຫ້ພະນັກງານແຕ່ລະຂັ້ນ ຖືວ່າມີຄວາມພັດທະນາກ້າວໜ້າຢ່າງຍິ່ງຂຶ້ນ. ດ້ານວຽກງານວິຊາສະເພາະກໍຕີລາຄາແລ້ວວ່າ ໃນ 1 ປີຜ່ານມາ ພວກເຮົາສາມາດບັນລຸທີ່ວ່າຕາມຄາດໝາຍທີ່ສະພາປະຊາຊົນແຂວງ ກໍຄືສະພາແຫ່ງຊາດຮັບຮອງ ຖືວ່າລື່ນຄາດໝາຍ. ສະນັ້ນ ຜ່ານການຟັງກ່ຽວກັບໂຄງການ ຖືວ່າວຽກງານຈຸດສຸມໃນຕໍ່ໜ້ານີ້ ກໍເຫັນວ່າຍັງມີຫຼາຍບັນຫາທີ່ພວກເຮົາຈະໄດ້ເອົາໃຈໃສ່. ສະນັ້ນ ຂ້າພະເຈົ້າໃນນາມຕາງໜ້າຄະນະພັກ ຄະນະນຳອົງການໄອຍະການປະຊາຊົນແຂວງຫຼວງນ້ຳທາ ກໍພ້ອມແລ້ວທີ່ຈະນຳເອົາທິດທາງແຜນການຂອງຂັ້ນເທິງບາງອອກນີ້ ຈະໄດ້ລົງຜັນຂະຫຍາຍສູ່ຮາກຖານຕົວຈິງ ແກ້ໄຂວຽກງານວິຊາສະເພາະໃຫ້ບັນລຸຜົນສຳເລັດຕາມລະດັບຂັ້ນໝາຍ. ຂໍຂອບໃຈ.